ທີ່ຜ່ານມາ, ຂ້ອຍເປັນຄົນບໍ່ສົນໃຈຫຍັງກັບໂລກພາຍນອກ, ບໍ່ເຄີຍສົນໃຈກັບຄວາມຮູ້ສຶກຂອງຜູ້ອື່ນ. ເຄີຍຄິດວ່າສັດປ່າເປັນສິ່ງທີ່ໃຜໆກໍສາມາດລ່າເພື່ອກິນ ແລະ ຂາຍໄດ້. ແຕ່ມັນບໍ່ແມ່ນເລີຍ. ລາວເປັນຄົນທີ່ມັກໃນການອະນຸລັກ, ແຕ່ຂ້ອຍສຳພັດເປັນຄົນບໍ່ສົນໃຈຫຍັງກ່ຽວກັບເລື່ອງແບບນີ້. ເຮົາບໍ່ສາມາດເຮັດໄດ້ ກະແມ່ນສິ່ງທີ່ມີຊີວິດຄືກັນເນາະ. ການໝູນວຽນຂອງທຳມະຊາດ ມັນຈະປະກອບຄື ເບິ່ງແດ່ເດີ ພີ່ເດີ ພີ່ເດີ ພີ່ເດີ. ອັນວິຊາເຮົາຮຽນມື້ກີ້ແມ່ນວິຊາຫຍັງສອນ? ໃຊ່ ໃຊ່ ສິ່ງແວດລ້ອມ. ໃຫ້ຄວາມໝາຍໄດ້ວ່າ ຄຳວ່າອະນຸລັກກັບການສະຫງວນ ມັນມີຄວາມໝາຍແນວໃດ ມັນແຕກຕ່າງກັນແນວໃດເນາະ? ນີ້ລະ ສິ່ງແວດລ້ອມ ສິ່ງແວດລ້ອມມີບໍ່ ມັນມີຕົ້ນໝອກຕົ້ນໄມ້ ເວົ້າໄປແລ້ວ ເພິ່ນລາຍໄປແລ້ວ ອະນຸລັກແດ່ ມັນອະນຸລັກສັດປ່າ. ເຊັງຊ່ຳຢາກນອນ. ເຫັນຕົວລຸກຂຶ້ນຕອບ. ໂອ້ຍ ຕອບນີ້ເດ້ ລຸກເຮັດຫຍັງ? ຍົວເຮົາຊີ້ໃສ່ເຮົາຕອບ. ຂໍເຊີນເລີຍເນາະ. ເຊິ່ງຄຳຖາມມີວ່າ ໂຕບໍ່ຮູ້ຈັກຊິອະນຸລັກອັນເນາະ. ກໍວ່າແລ້ວ ຈັກແລ້ວ. ຄຳວ່າອະນຸລັກ ແລະ ສະຫງວນ ມີຄວາມໝາຍແນວໃດ? ຍຸງ. ຄຳວ່າອະນຸລັກກັບຍຸງ. ຕອນໃດກໍວອດແອັບຕະຫຼອດ SMS. ອະນຸລັກຈັ່ງໃດ ເຮົາເຫັນຂາຍຢູ່ເຕັມບ້ານເຕັມເມືອງ. ຕະຫຼາດຂາຍມັນກໍຫຼາຍ ຊິອະນຸລັກບ່ອນໃດ? ຫຍັງວະ? ຂີ່ລົດໄປກໍຍັງເຫັນຢູ່ຄືເກົ່າ. ມື້ວານນີ້ກໍເຫັນ, ມື້ນີ້ໄປເຫັນກວາງໂຕບັກໃຫຍ່ເວີຍນີ້ ເຫັນຈົນຢາກ. ໄປບ້ານນະແມ່ ລຸງຊື້ມາກິນ. ຊີ້ນກວາງນີ້ແຫຼະ ແຊບເດ້. ເອົາມາແທ້ວະນີ້? ໂອ້ ແທ້ຕິຊັ້ນ. ໂອ້ ໄປບ້ານເອົາມື້ແລງ ໄປກິນຢູ່ບ້ານເອົາໄປ. ກວາງນີ້ນະ ແຊບອີ່ຫຼີເດ້. ສາມສາວ ອີ່ຫຍັງ? ສາວ ເຈລີ. ຕອນນັ້ນຍັງບໍ່ຮູ້ວ່າເຮັດຫຍັງຜິດໃຈລາວບໍ? ຍັງສົງໄສຢູ່ ບໍ່ວ່າເປັນນຳເລື່ອງທີ່ລົມກັບໝູ່ຫັ້ນ. ແລະ ຂ້ອຍກໍຕັດສິນໃຈທີ່ຈະໂທຫາອົງການອະນຸລັກສັດປ່າ. ຂໍໂທດ ນີ້ແມ່ນອົງການອະນຸລັກສັດປ່າບໍ່ເນາະ? ບາງທີເພິ່ນອາດຈະສາມາດອະທິບາຍບາງຢ່າງກ່ຽວກັບເລື່ອງນີ້ໄດ້. ພວກເຮົາໄດ້ເຂົ້າພົບກັບທ່ານ ທຣອຍ ແຮນໂຊ ເຊິ່ງເປັນຜູ້ອຳນວຍການຂອງອົງການອະນຸລັກສັດປ່າ. ໂອ້ຍ Hello. ເວົ້າພາສາລາວກໍໄດ້. ໂອ້ຍ ສະບາຍດີ ສະບາຍດີ. ຄືວ່າ ພວກເຮົາຢາກລົບກວນມາຂໍຖາມກ່ຽວກັບຄວາມສຳຄັນຂອງການອະນຸລັກ ເພາະວ່າພວກເຮົາບໍ່ຮູ້ວ່າການອະນຸລັກແມ່ນຫຍັງນະ. ພວກເຈົ້ານັ້ນນັດ 4 ໂມງແມ່ນບໍ່? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ແມ່ນ 6 ໂມງແລ້ວເດ້ ມາຊ້າໜ້ອຍໜຶ່ງເນາະ. ແຕ່ບໍ່ເປັນຫຍັງ ເຮົາກໍມີເວລາຢູ່. ຢູ່ໃດເນາະ ມັນບໍ່ແມ່ນເລື່ອງງ່າຍເດ້. ບາງຄົນນັ້ນຮຽນຢູ່ມະຫາວິທະຍາໄລແຫ່ງຊາດນະ 5 ປີເດ້ ກໍຍັງບໍ່ອັນນັ້ນປານໃດເດ້. ຖ້າພວກນ້ອງຢາກຮູ້ແທ້ນະ ກໍບາງທີກໍໄປຢ້ຽມຢາມໂຄງການຢູ່ພາກສະໜາມກໍໄດ້ເນາະ ຖ້າເຈົ້າສົນໃຈເດ້. ສວນສັດປານກືນນັ້ນເດ້ ການບໍລິໂພກສັດປ່າຢູ່ຊຽງຂວາງນະ. ອີກໂຄງການໜຶ່ງນະ ກໍຢູ່ປ່າສະຫງວນນ້ຳແອບເລີຍ ໂຄງການທ່ອງທ່ຽວເດ້. ເຈົ້າກໍສາມາດລົງເຮືອແລ້ວຂຶ້ນນ້ຳເນີ ກໍເບິ່ງສັດປ່າຢູ່ກາງຄືນເນາະ ຫຼວງພະບາງ. ແລ້ວກໍໄປໂຄງການ Feed the Bear ເນາະ. ກໍສົນໃຈບໍ່? ສົນໃຈ. ບໍ່ຮູ້ວ່າໃນຕອນນັ້ນຄິດຫຍັງຢູ່ ຈຶ່ງເຮັດໃຫ້ຂ້ອຍຕັດສິນໃຈທີ່ຈະອອກເດີນທາງໃນຄັ້ງນີ້. ການເດີນທາງຂອງພວກເຮົາຈະຊ່ວຍໄຂປິດສະໜາ ແລະ ເຮັດໃຫ້ຂ້ອຍເຂົ້າໃຈຄວາມຮູ້ສຶກຂອງລາວກໍເປັນໄດ້. ນີ້ຄືການເດີນທາງເພື່ອການອະນຸລັກ. ສະຖານທີ່ທຳອິດຂອງພວກເຮົາກໍຄືສວນສັດບ້ານເກິນ. ພວກເຮົາໄດ້ມາພົບກັບຜູ້ເບິ່ງແຍງດູແລອົງການ Air Plus ເປັນອົງການໜຶ່ງທີ່ໃຫ້ທຶນການຊ່ວຍເຫຼືອໃນການບູລະນະຮັກສາສວນສັດນີ້. ລົງໆ ວ່າໂຕນີ້ມັນຢູ່ນ້ຳບໍ່ ຫຼືຢູ່ ເອີ ມັນຢູ່ນ້ຳຂອງເດ້. ຮະ? ນ້ຳ ນາກນ້ຳ ມັນຢູ່ນ້ຳຂອງນະ. ນ້ຳຂອງກໍມີ. ມີ. ໂອ້ ບໍ່ໄດ້ກິນຈ້ອຍ. ມັນຢາກກິນເຮົາແລ້ວນີ້. ໄປ ໄປ ໄປເອົາກ້ອງນະ ໄປ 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 ໄປ. ອ້າຍ ນອກຈາກກວາງທີ່ເພິ່ນອະນຸລັກຢູ່ໃນສວນສັດນີ້ແລ້ວ ຍັງມີອີກຫຼາຍຊະນິດອີກບໍ່ ທີ່ວ່າເພິ່ນອະນຸລັກນີ້? ເຈົ້າ ຍັງມີອີກຫຼາຍຊະນິດຢູ່ເນາະ ເພາະວ່າຖ້າເຮົາຈະລວບລວມສະເພາະພັນສັດປ່າ ແລ້ວກໍພັນພືດມາໄວ້ຫຼາຍຢ່າງເນາະ ຢູ່ໃນສວນເຮົາເນາະ ເຈົ້າ. ແລະ ຫຼັກໆເລີຍ ເພິ່ນອະນຸລັກເພື່ອຫຍັງອ້າຍ? ອໍ ໂຕນີ້ກໍຄືວ່າການອະນຸລັກໂຕນີ້ກໍແມ່ນວ່າເຮົາອະນຸລັກຮັກສາເພື່ອບໍ່ໃຫ້ມັນສູນພັນເນາະ ແລ້ວກໍອະນຸລັກໄວ້ເພື່ອສຶກສາ ຄົ້ນຄວ້າຫຍັງຕ່າງໆເນາະ ແລ້ວກໍໂຕສຳຄັນກໍຄືວ່າ ຄັນຖ້າວ່າເຮົາປ່ອຍໄປລະຢູ່ຕາມທຳມະຊາດເນາະ ມັນກໍອາດຈະຄົນເຂົາເຈົ້າໄປລັກລ່າ ລັກຍິງ ລັກເອົາໄປຂາຍຫຍັງຕ່າງໆ ຂ້າມປະເທດເນາະ. ພວກເຮົາບໍ່ຮູ້ເລີຍວ່າ ການລ່າສັດປ່ານັ້ນເປັນສິ່ງທີ່ຜິດກົດໝາຍ. ເພິ່ນຍັງໄດ້ເວົ້າຕື່ມວ່າ ການຂາຍສັດປ່າທີ່ຜິດກົດໝາຍ ເປັນບັນຫາໜຶ່ງທີ່ສຳຄັນທີ່ສຸດໃນປັດຈຸບັນ. ຫຼາຍສິ່ງທີ່ວ່າຖືກອະທິບາຍຢູ່ໃນສວນສັດ ມັນຍັງບໍ່ທັນເຮັດໃຫ້ພວກເຮົາເຂົ້າໃຈຢ່າງເລິກເຊິ່ງ. ຄົນເຮົາແຮງບັນດານໃຈສາມາດປ່ຽນຊີວິດໄດ້ເລີຍ. ແຮງອີ່ຫຍັງ? ແຮງບັນດານໃຈອີ່ຫຍັງ? ດັ່ງນັ້ນ ພວກເຮົາຈຶ່ງໄດ້ເດີນທາງຕໍ່ໄປທີ່ແຂວງຊຽງຂວາງ ເພື່ອໄປເບິ່ງການຂາຍສັດປ່າ. ແມ່ມາຫຍັງ? ເອີຍ ຊິບໍ່ໄດ້ຢູ່ເດີມື້ນັ້ນນະ. ບໍ່ຮູ້ ບໍ່ເຫັນ ເຫັນແຕ່ບໍ່ໄດ້ໂທຄອບເລີຍຈ້າ. ພວກເຮົາເດີນທາງໄປແຂວງຊຽງຂວາງ ໃຊ້ເວລາປະມານ 7 ຊົ່ວໂມງ, ເຊິ່ງການເດີນທາງໃນຄັ້ງນີ້ ຮູ້ສຶກວ່າຈະເມື່ອຍພໍສົມຄວນ. ຕະຫຼາດແຂວງຊຽງຂວາງໃນຍາມເຊົ້າ ມີບັນຍາກາດທີ່ຟົດຟື້ນ ແລະ ເຕັມໄປດ້ວຍຜູ້ຄົນທີ່ມາອອກຕະຫຼາດ. ກ່ອນທີ່ພວກເຮົາຈະໄປພົບກັບອ້າຍສຸບັນ, ພວກເຮົາສາມຄົນກໍອົດໃຈບໍ່ໄດ້ກັບກິ່ນຫອມຂອງເຂົ້າປຽກແຂວງຊຽງຂວາງ, ຈຶ່ງໄດ້ພາກັນມາແວ່ຊິມຈັກຖ້ວຍສອງຖ້ວຍກັນກ່ອນ. ຂາຍເປັນໂຕເລີຍຫວາ? ອົ້ນຫຍັງເຂົາເອີ້ນຫະ? ອົ້ນລາວ. ສະບາຍດີ. ພາກັນມາແຕ່ໃສ? ຕະຫຼາດຊຽງຂວາງເຮົາຊິເຫັນຕະຫຼອດນະ ສັດປ່ານັ້ນ. ໂຕນີ້ຈະເປັນນົກແອ່ນຕຸງເນາະ. ເຂົາຂາຍຈັ່ງໃດ? ຫໍ່ໜຶ່ງນີ້ 80 ພັນ. ເຈ້ຍໄດ້ມັດເທົ່າໃດບັດນີ້? 15 ພັນ. ຊ່ວງນີ້ເຈ້ຍຫຼາຍເນາະ. ແຕ່ວ່າເກືອ ຈະໃສ່ເກືອຫຼາຍໆບໍ່? ບໍ່ ບໍ່ໄດ້ໃສ່ຫຼາຍ. ເອົາຂຶ້ນເລີຍຊັ້ນແຫຼະ. ຕາມເນື້ອໃນຈິດໃຈຂອງກົດໝາຍວ່າດ້ວຍສັດນ້ຳສັດປ່າແລ້ວເນາະ, ຊື້ຂາຍສັດປ່າໃນປະເທດລາວມັນຜິດກົດໝາຍເນາະ. ແຕ່ວ່າເຮົາກໍຍັງເຫັນຢູ່. ແມ່ນລະ ແມ່ນລະ. ເພາະວ່າຍ້ອນວ່າເວົ້າເລື່ອງການໂຄສະນາເຜີຍແຜ່ເລື່ອງລະບຽບກົດໝາຍຍັງບໍ່ທົ່ວເຖິງ ແລ້ວກໍເວົ້າເລື່ອງສັດປ່ານີ້ ຜູ້ບໍລິໂພກນີ້ກໍມີຄວາມສ່ຽງເຊັ່ນກັນ. ຍົກຕົວຢ່າງວ່າໂລກຊາປີ 2003 ທີ່ມັນເກີດນະ. ເຈົ້າ ເຈົ້າ ໄດ້ຍິນ. ມັນເກີດມາຈາກ ມັນກໍເກີດມາຈາກຕົວເກຍ ມັນມີຢູ່ໃນເກຍແລ້ວ ແຕ່ວ່າຢູ່ໃນປະຊາກອນຂອງເກຍບໍ່ສະແດງອາການເນາະ. ເຈົ້າ. ຈາກເກຍແລ້ວມາຫາຕົວເຫງັນທີ່ເຂົາວາງຂາຍຢູ່ໃນຕະຫຼາດ ແລ້ວກໍມາສູ່ຄົນເນາະ ທີ່ມັນເກີດ 2003 ແລ້ວກໍເກີດມີການລະບາດ. ເວົ້າເລື່ອງຄວາມສ່ຽງນີ້ ມັນສ່ຽງເລີ່ມແຕ່ຜູ້ໄປລ່າສັດຢູ່ໃນປ່າເນາະ. ເມື່ອໄປລ່ານະ ເຈົ້າກໍມີຄວາມສ່ຽງແລ້ວ ເຈົ້າເຂົ້າປ່າ ເຈົ້າໄປສຳຜັດກັບສັດເນາະ ທີ່ຢູ່ໃນປ່າ. ເວລາລ່າ ມືເຈົ້າກໍໄປສຳຜັດເລືອດບໍ ຈັບສັດຈັບຫຍັງ ໂດຍທີ່ບໍ່ມີການປ້ອງກັນເນາະ. ຫຼັງຈາກນັ້ນ ຜູ້ລ່າສັດປ່າມາໄດ້ແລ້ວ ກໍເອົາມາຂາຍໃຫ້ແມ່ຄ້າຢູ່ໃນເມືອງ. ຈາກປ່າເຂົ້າມາໃນເມືອງຫັ້ນນະ ມັນໃຊ້ເວລາອາດຈະ 2-3 ມື້ ບາງບ່ອນເນາະ. ເຈົ້າ. ບາງບ່ອນອາດເປັນທິດ ເພາະວ່າເຂົາເຂົ້າປ່າເທື່ອໜຶ່ງອາດຈະ 3-4 ມື້. ຫຼັງຈາກເຂົາລ່າແລ້ວກໍເກັບສັດໄວ້ ກ່ອນຊິມາຕະຫຼາດນັ້ນ ແນ່ນອນເຂົາຕ້ອງມີສານຫຍັງອັນໃດໜຶ່ງໃສ່ ແບບພວກຮອร์ໂມນຫຍັງທີ່ວ່າ ອ້າຍຄິດວ່າໜ້າຈະເປັນແນວນັ້ນ ເພາະວ່າມັນບໍ່ເນົ່າເດ້. ຄືເຮົາເຫັນນີ້ ສັດປ່າຈະບໍ່ເນົ່າ ຍັງຄົງສະພາບ. ແມ່ນລະ ແມ່ນລະ. ແມ່ນເລີຍເນາະ. ນອກຈາກນັ້ນແລ້ວ ຜູ້ທີ່ຈະຊື້ໄປບໍລິໂພກຫັ້ນນະ ກ່ອນເຈົ້າຊິບໍລິໂພກ ເຈົ້າຕ້ອງຄົວມັນຕິ. ສຳຜັດເລືອດ ສຳຜັດຫຍັງຕ່າງໆນີ້ ອັນນີ້ກໍສ່ຽງເຊັ່ນກັນ ຕົວນີ້ນະ. ອັນນັ້ນ ເລື່ອງບໍລິໂພກນີ້ ເຮົາຈະຫ້າມບໍ່ໄດ້ເນາະ ເພາະວ່າໃນກົດໝາຍວ່າດ້ວຍສັດນ້ຳສັດປ່າ ຈະບໍ່ມີວ່າຫ້າມບໍລິໂພກສັດປ່າເນາະ ເພາະວ່າມັນເປັນສ່ວນໜຶ່ງ ກໍຄືປະຊາຊົນທ້ອງຖິ່ນເຂົາເຈົ້າກໍອາໄສສັດປ່ານີ້ເພື່ອເປັນທາດໂປຣຕີນເນາະ ສຳລັບຄອບຄົວເຂົາເຈົ້ານະ. ແຕ່ວ່າລ່າມາເພື່ອຂາຍນີ້ແມ່ນຜິດກົດໝາຍ. ພວກເຮົາຕົກໃຈຫຼາຍ ທີ່ຮູ້ວ່າສັດປ່າທີ່ລ່າມານັ້ນມີພະຍາດ ແລະ ສານປົນເປື້ອນຕ່າງໆ ທີ່ເປັນອັນຕະລາຍຕໍ່ຊີວິດຂອງພວກເຮົາ. ໃສ່ ເປັນຈັ່ງໃດທຣິບເທື່ອນີ້? ສຳລັບເທື່ອນີ້ກໍຜ່ານມາເມື່ອກີ້ທີ່ວ່າພວກເຮົາໄປລົງຕະຫຼາດ ກໍໄປເຫັນ ມັນຈະເປັນສັດປ່າທີ່ຕາຍມາແລ້ວ ແບບ ທີ່ເຂົາເຈົ້າຈັບມາເນາະ. ແມ່ນລະ ແມ່ນລະ ແບບສີດຟອກໂມນຫຍັງໃສ່ຫຍັງອີກ ແຕ່ວ່າເຫັນແລ້ວ ຕົວຈິງເລີຍເນາະ ຮູ້ສຶກ ຜິດຫຼາຍ. ບໍ່ເອົາອີກແລ້ວ ບໍ່ກິນ ຄືມອງເວົ້າແຫຼະ ບໍ່ກິນກວາງນະ ຊິມາກິນເຂົ້າຫຼາມແທນ. ສຳລັບຊັ້ນຖືວ່າຕ້ອງດີ. ແມ່ນລະ ຫ້າມລ່າ ຫ້າມກິນ. ຈົ່ງລ່າເພື່ອກິນ ຢ່າລ່າເພື່ອດັບສູນ. ພວກເຮົາໄດ້ເດີນທາງອອກຈາກແຂວງຊຽງຂວາງ ບໍ່ພໍເທົ່າໃດກໍມາຮອດແຂວງຫົວພັນ. ບັນຍາກາດທີ່ບໍລິສຸດ ແລະ ເຕັມໄປດ້ວຍທຳມະຊາດທີ່ສວຍງາມ ມັນເຮັດໃຫ້ພວກເຮົາອົດໃຈບໍ່ໄດ້ທີ່ຈະເກັບຮູບໄວ້ເປັນຄວາມຊົງຈຳ. ນີ້ແຫຼະຄວາມອຸດົມສົມບູນຂອງປະເທດເຮົາ. ສຸດທ້າຍກໍມາເຖິງຂົວນ້ຳເນີນ ເປັນບ່ອນທີ່ອ້າຍສີວິໄລ ເຊິ່ງເປັນຫົວໜ້ານຳທ່ຽວ ກຳລັງລໍຖ້າພວກເຮົາຢູ່. ສະບາຍດີເນາະ, ຂ້າພະເຈົ້າຊື່ວ່າ ອ້າຍສີວິໄລ ດົງນາລາເນາະ, ໃນນາມທີ່ວ່າເປັນຜູ້ຮັບຜິດຊອບວຽກງານທ່ອງທ່ຽວປະຈຳຢູ່ປ່າສະຫງວນແຫ່ງຊາດນ້ຳແອດ-ພູເລີຍ. ໂດຍ ແລະ ມື້ນີ້ເຮົາຊິອອກເດີນທາງໄປເບິ່ງ ເຮັດໄນຊາຟາຣີຢູ່ລ່ອງແມ່ນ້ຳເນີນເນາະ ແລະ ໂດຍ ການເດີນທາງຂອງເຮົາຊິໃຊ້ເວລາຢູ່ 1 ຊົ່ວໂມງເຄິ່ງເນາະ. 1 ຊົ່ວໂມງເຄິ່ງ ແຕ່ນີ້ໄປຫາຈຸດແຄມນອນຂອງພວກເຮົາ. ໂດຍ ໄປເນາະ, ເລີ່ມຕົ້ນການ ເດີນທາງ ເດີນທາງຂອງພວກເຮົາເລີຍເນາະ. ໄປ ໄປສອນ. ມັນເປັນປະສົບການຄັ້ງທຳອິດ ທີ່ພວກເຮົາໄດ້ມີໂອກາດເດີນທາງດ້ວຍເຮືອໄວ ເຂົ້າສູ່ດິນແດນປິດສະໜາ. ຂ້ອຍຮູ້ສຶກຕື່ນເຕັ້ນຫຼາຍ. ສຽງນ້ຳກະທົບໃສ່ເຮືອ, ສຽງເຄື່ອງຈັກທີ່ດັງຂຶ້ນ. ຂ້ອຍນັ່ງອີງໂຕລົງຊ້າໆ. ລົມທີ່ພັດເຂົ້າມາພ້ອມກັບຄຳຖາມທີ່ວ່າ ພ້ອມຫຼືຍັງ? ພວກເຮົາໄດ້ເຂົ້າມາເລິກຫຼາຍ ຈົນມາເຖິງເຂດຫວງຫ້າມ ທີ່ປະຊາຊົນບໍ່ສາມາດເຂົ້າມາໄດ້ ຫຼື ທີ່ເພິ່ນເອີ້ນວ່າ ເຂດປ່າສະຫງວນ. ການລ່າສັດໃນເມື່ອກ່ອນ ຍັງບໍ່ມີມາດຕະການຄວບຄຸມ, ຈຶ່ງເຮັດໃຫ້ມີການລ່າສັດແບບຜິດກົດໝາຍ. ອົງການອະນຸລັກສັດປ່າສ້າງເຂດທີ່ເມື່ອກ່ອນນັ້ນປະຊາຊົນໄດ້ໃຊ້ເປັນບ່ອນລ່າສັດ ໃຫ້ກາຍມາເປັນບ່ອນທ່ອງທ່ຽວເບິ່ງສັດໃນປັດຈຸບັນ ຫຼື ທີ່ເອີ້ນວ່າ ໄນຊາຟາຣີ. ເວລາ 1 ຊົ່ວໂມງກັບ 30 ນາທີ, ພວກເຮົາກໍມາເຖິງຈຸດຕັ້ງແຄມເພື່ອຮັບປະທານອາຫານຄ່ຳ. ພວກເຮົາກໍບໍ່ຮູ້ມາກ່ອນເລີຍວ່າ ຜູ້ຂັບເຮືອເພິ່ນໄດ້ເປັນນາຍພານມາກ່ອນ. ໄປລ່າທຳອິດ, ຄັ້ງທຳອິດໃນຊີວິດທີ່ລ່າໄດ້ແມ່ນໂຕອີ່ຫຍັງ? ໂຕກວາງ ໂຕຟານນີ້ລະ. ກວາງເລີຍ. ກວາງເລີຍ. ເລີ່ມຈາກກວາງເລີຍ. ຟິກວັນເລີຍ. ໄດ້ກວາງໂຕຟານແດ່ ເພາະວ່າເຮົາລຸກແຕ່ບ້ານມາ ມັນມາໄກເນາະ, ເຮົາຊິແນໃສ່ສັດນ້ອຍ ມັນຊິບໍ່ຄຸ້ມຄ່ານ້ຳມັນເຮົາ. ໂອ້ ກໍເລີຍວ່າມັນ ເຮົາລະແນໃສ່ສັດໃຫຍ່ເລີຍ. ສັດໃຫຍ່ເລີຍ. ແນໃສ່ສັດໃຫຍ່ເລີຍ. ບາດນີ້ນອກຈາກນັ້ນມາແລ້ວກໍ ເພິ່ນກໍເກືອນຫ້າມລົງ ເກືອນຫ້າມລົງ ແລ້ວກໍເຖົ້າແກ່ແດ່ກໍຫຼຸດຜ່ອນລົງ ຫຼຸດຜ່ອນລົງ ບາດນີ້ນະ. ຫຼຸດຜ່ອນການເຂົ້າປ່າລະເນື້ອນີ້ ກໍຫຼຸດຜ່ອນລົງ ເບິ່ງບ້ານເບິ່ງເມືອງ ເບິ່ງກິດຈະກິດຂອງເພິ່ນ ແລ້ວກ້າວໜ້າພັດທະນາເນາະ ເຮັດໄປຊ່ວງອື່ນ ແລ້ວກໍພໍດີໂຄງການແບບຂອງອະນຸລັກນີ້ເຂົ້າມາແດ່ ກໍແບບວ່າສະເພາະໃນຕົວເອງນີ້ກໍສະໝັກເຂົ້າຜູ້ໜຶ່ງ ເປັນໂຊເຟີເຮືອຂັບໃຫ້ເພິ່ນ ແລ້ວກໍຢັ້ງຢືນວ່າເປັນຄົນດີ ກໍຈະບໍ່ລະເນື້ອສັດປ່ານີ້ມາເປັນແກ່ໃສ່ຄອບຄົວຫຼາຍ ວ່າຊັ້ນຊະ ແລ້ວກໍເລີຍຕັດ ແລ້ວກໍມາເຂົ້າວຽກຕົວນີ້ນະ ຄູ່ມືຕົວນີ້ ຈົບ ກໍຢາກໝົດແລ້ວ ແຕ່ກ່ອນມັນດື້ແທ້ ແຕ່ກ່ອນ. ຫຼັງຈາກຮັບປະທານອາຫານຄ່ຳ ພວກເຮົາກໍໄດ້ລ່ອງເຮືອໄປຕາມສາຍນ້ຳ ເພື່ອເບິ່ງສັດປ່າໃນຍາມກາງຄືນ. ແຕ່ໂຊກບໍ່ດີປານໃດທີ່ທ້ອງຟ້າໃນມື້ນີ້ຂ້ອນຂ້າງແຈ້ງ, ຈຶ່ງເຮັດໃຫ້ສັດປ່າບໍ່ລົງມາຫາກິນ. ໄດ້ພົບແຕ່ສັດປ່າບາງປະເພດເທົ່ານັ້ນ. ຫຼັງຈາກນັ້ນ, ພວກເຮົາກໍໄດ້ກັບໄປທີ່ບ່ອນຕັ້ງແຄ້ມ ເພື່ອພັກຜ່ອນ ແລະ ກຽມໂຕທີ່ຈະກັບຂົວນ້ຳເນີນໃນມື້ຕໍ່ໄປ. ຕັ້ງກ້ອງອີກຫວາ? ເອີຍ ມາຮອດນີ້ກໍຕ້ອງຕັ້ງແລ້ວເວີຍ. ລາຍງານໂຕກັນແລ້ວ ຕອນນີ້ກັບມາແລ້ວ. ເຈົ້າ ກໍຖືວ່າຕອນນີ້ພວກເຮົາໄດ້ກັບມາຈາກການລ່ອງເຮືອເບິ່ງສັດປ່າ. ແມ່ນລະ ກໍຖືວ່າເປັນປະສົບການໜຶ່ງທີ່ວ່າຍາກພໍສົມຄວນ ແລ້ວກະຍາກທີ່ວ່າຊິໄດ້ມາສະຖານທີ່ແບບນີ້ ເພາະວ່າຢູ່ນີ້ເປັນປ່າສະຫງວນ. ແລະ ຕອນນີ້ກໍຈັກໂມງແລ້ວ? ເວລາ 10 ໂມງ 11 ໂມງກາງຄືນແລ້ວ ຖືວ່າກະກຽມຊິໄດ້ພັກຜ່ອນແລ້ວ ແຕ່ວ່າກະພວກເຮົາຍັງມີກິດຈະກຳໜຶ່ງທີ່ວ່າຕ້ອງໄດ້ໄປເຮັດຮ່ວມກັບ ທາງອ້າຍ ທາງຜູ້ທີ່ມີປະສົບການເນາະ ເພິ່ນຊິມີແຄ້ມໄຟກັນເກີດຂຶ້ນຢູ່ໃນຄ່ຳຄືນຂອງມື້ນີ້. ແຕ່ວ່າຮູ້ສຶກວ່າມີອັນໜຶ່ງທີ່ປຸກຈິດໃຈ ໝ່ອງລາວໄຫ້. ເຈົ້າເນາະ ກໍເປັນອີກປະສົບການໜຶ່ງເນາະ ລາວໄຫ້ ເນາະ ທີ່ວ່າເພິ່ນ ເຂົ້າທາງໂຈນໝ່ອງເລີຍ ລາວໄຫ້ນະ ແຕ່ວ່າຍຸງກໍກັດ. ເປັນຫຍັງມານັ່ງເສົ້າ? ມານັ່ງເສົ້າ. ໃສ່ ເພິ່ນຄິດຮອດຜູ້ສາວວ່າຊັ້ນ. ເອີຍ ມາຈັ່ງຊີ້ແລ້ວແຫຼະ ຜູ້ສາວຊິມີ. ໄປ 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 ໄປ. ຫຼາຍໆຄົນທີ່ລ່າສັດປ່າເພື່ອພຽງແຕ່ຜົນປະໂຫຍດສ່ວນໂຕ. ມັນກົງກັນຂ້າມກັບພວກເຂົາເຫຼົ່ານີ້ເລີຍ ທີ່ເຂົາເຈົ້າປົກປ້ອງຜົນປະໂຫຍດທຸກຢ່າງ ເພື່ອໃຫ້ລູກຫຼານພວກເຮົາໃນອະນາຄົດ. ເປັນຫຍັງລະບັດນີ້ ຄືນັ່ງເສົ້າຢູ່? ບໍ່ໄດ້ເປັນຫຍັງ. ນະ ຫຼິ້ນໂທລະສັບແລ້ວກໍຊຶ້ງຢູ່. ຄິດຫາຜູ້ໃດ? ບໍ່ມີ. ນະ ຄິດຫາຜູ້ທີ່ບໍ່ມາຕິແມ່. ເບີກໍມີຕົວະ. ວ່າເດ້ ຕອນລາວຢູ່ລາວໂທຫາກໍບໍ່ຮັບ. ເຮັດຫຼິ້ນໂຕຫຼິ້ນໂຕ ອັນນີ້ລາວບໍ່ຢູ່ເດ້ບັດນີ້ນະ. ເປັນໃດບັດນີ້? ຄິດຮອດ ຄິດຮອດແຫຼະ. ເອີ ໄດ້ຍິນວ່າເຂົາເຈົ້າໄປປ່າຢູ່ຕ່າງແຂວງໃດ໋ ມີເສືອຫຼາຍອີກ. ບໍ່ແມ່ນຖືກເສືອກິນແລ້ວຕິບໍ? ແທ້ ມັນເປັນເວົ້າເວີຕິບໍ? ເອົາ ເວົ້າບໍ່ໄດ້ໃດ໋ ເວົ້າໄປ ສັດຫຼາຍເດ້. ຢ້ານແມ່ນແຫຼະ ໄປສອງທິດແລ້ວເດ້. ບໍ່ ຫັ້ນແຫຼະ ຍັງບໍ່ມາປານນີ້ອີກເດ້ຫັ້ນນະ. ເປັນຕາຄຶດເດ້ ຕິດຕໍ່ຫາບໍ່ໄດ້ອີກ. ຄຶດເບິ່ງດີໆແມ່. ສອນ ສຳລັບຕອນນີ້ເນາະ ເຮົາມາເຈີສັດປ່າອີກຊະນິດໜຶ່ງແລ້ວເນາະ ທີ່ວ່າໄດ້ເຫັນຊາວບ້ານເພິ່ນນັ່ງປີ້ງກິນກັນຢູ່ເນາະ ກໍຄືໜູນັ້ນເອງເນາະ. ໄປຖາມຄວາມຮູ້ສຶກຂອງເພິ່ນເລີຍວ່າ ເພິ່ນມີຄວາມຮູ້ສຶກແນວໃດທີ່ວ່າກິນໜູ ແລ້ວກໍມີຄວາມຮູ້ສຶກຈັ່ງໃດທີ່ວ່າໄດ້ໄປລ່າມາເນາະ. ໄປຖາມເພິ່ນ. ວ່າຜ່ານມານີ້ກໍເຄີຍຫາກິນເປັນໜູບໍ່ ກະຮອກບໍ່ເນາະ ຫຼືວ່າປາ ຫຼາຍຢູ່ໃນລະດູມັນບໍ່ປະສົມພັນເນາະ. ຫຼັງຈາກມັນເຂົ້າພັນສາແລ້ວ ພວກເຮົາກໍຢຸດລ່າ. ໂດຍ ນັ້ນລະ. ແລ້ວນອກຈາກນີ້ ອຸປະກອນໃນການລ່ານີ້ ອ້າຍໄດ້ໃຊ້ອຸປະກອນແບບໃດເນາະ? ອຸປະກອນແບບພື້ນເມືອງເນາະ ເປັນຕົ້ນແມ່ນເລີບຫີນບໍ່ ຫຼືວ່າກະຖີບ ບໍລິເວນຄຸ້ມຄອງນ້ຳໃຊ້ຂອງປະຊາຊົນ. ເປັນເຂດທີ່ວ່າເພິ່ນກຳນົດໃຫ້ ເຈົ້າ ວ່າເຮົາສາມາດລ່າສັດຢູ່ໃນນີ້ໄດ້. ເຈົ້າ ເນາະ ເພິ່ນບໍ່ຫວງຫ້າມເນາະ ເປັນໜູບໍ່ ໂດຍ ຕົວຢ່າງໜູ ໜູ ຈ້ອນ ຮອກ ຈ້ອນ ກະຮອກ ຫຼືວ່າໝູປ່າ ໂດຍ ໄກ່ຂວ້າບໍ່ ປະເພດນີ້ແຫຼະ. ໂດຍ ໄກ່ປ່າຫັ້ນ. ແລ້ວອັນການລ່າສັດປ່າແບບນີ້ນີ້ແມ່ນສາມາດລ່າໄປເປັນທາງດ້ານຂອງ ເລື່ອງຂອງດ້ານທຸລະກິດຫຍັງບໍ່ ຫຼືວ່າ? ບໍ່. ພວກເຮົາກໍຖືວ່າລ່າແບບເປັນອາຫານເນາະ. ໂດຍ. ອາຫານເພື່ອ ອັນ ແບບວ່າເພື່ອຄອບຄົວເຮົາຊື່ໆ. ໂດຍ. ບໍ່ໄດ້ຄ້າໄດ້ຂາຍນະ. ຕ້ອງຂໍຊົມເຊີຍເນາະ ກັບທາງຄອບຄົວອ້າຍທີ່ວ່າເປັນອີກຕົວຢ່າງໜຶ່ງ ຢູ່ກັບປ່າແບບອະນຸລັກ. ອັນນີ້ກໍຕ້ອງຂໍຊົມເຊີຍອີ່ຫຼີເນາະ ແລ້ວກໍຂໍຂອບໃຈອ້າຍຫຼາຍໆ ທີ່ວ່າໃຫ້ຂໍ້ມູນໃນມື້ນີ້. ຂອບໃຈຫຼາຍ. ເດັກນ້ອຍເຫຼົ່ານີ້ ເຂົາເຈົ້າຕ້ອງເຮັດວຽກໜັກໃນແຕ່ລະມື້ ເພື່ອຊ່ວຍພໍ່ແມ່ຫາລ້ຽງຄອບຄົວ. ພວກເຂົາມີຊີວິດທີ່ຕິດພັນກັບທຳມະຊາດ. ຂ້ອຍຄິດວ່າມັນບໍ່ຜິດດອກທີ່ເຂົາເຈົ້າລ່າສັດປະເພດຄຸ້ມຄອງເພື່ອມາເປັນອາຫານ. ຫຼັງຈາກນັ້ນ ພວກເຮົາກໍໄດ້ເດີນທາງໄປທີ່ແຂວງຫຼວງພະບາງ, ເຊິ່ງເປັນຈຸດສຸດທ້າຍໃນການເດີນທາງໃນຄັ້ງນີ້. ພວກເຮົາມາຮອດຕາດກວາງຊີ ແລະ ໄດ້ມາພົບກັບສູນອະນຸລັກໝີ ກໍ່ຕັ້ງຂຶ້ນໂດຍອົງການ Free the Bear. ຊິຖາມໄດ້ເນາະ. ສະບາຍດີອ້າຍ. ສະບາຍດີ. ຄືວ່າພໍດີພວກເຮົາຜ່ານມາທາງນີ້ ພວກເຮົາເຫັນໝີຊັ້ນດອກ ພໍດີຢາກຮູ້ລາຍລະອຽດກ່ຽວກັບໝີທີ່ວ່າອາໄສຢູ່ທີ່ນີ້ ພວກເຮົາພໍຊິຖາມໃຜໄດ້ບໍ່? ໄດ້ເນາະ ຖາມເອື້ອຍກໍໄດ້ເນາະ ເພາະເອື້ອຍເປັນຜູ້ຮັບຜິດຊອບເລື່ອງການສຶກສາຢູ່ນີ້. ໂອ້ ມາຖາມຖືກຄົນແລ້ວ. ຄັນຊັ້ນຂໍໂທດຫຼາຍ ເອື້ອຍຊື່ວ່າຈັ່ງໃດເນາະ? ອໍ ຊື່ນົກ. ເອື້ອຍຊື່ນົກເນາະ. ເຈົ້າ. ຄັນຊັ້ນລົບກວນເອື້ອຍແດ່ເດີມື້ນີ້. ເຈົ້າ ບໍ່ເປັນຫຍັງ ຖາມໄດ້ຄຳຖາມກໍໄດ້. ໂດຍ. ເຈົ້າ ເຈົ້າ ເຈົ້າ. ໄປ ຄັນຊັ້ນ ດຽວເອື້ອຍພາໄປເບິ່ງ ແລ້ວກໍມີຄຳຖາມຫຍັງກໍຖາມໄດ້ເນາະ. ເຈົ້າ ເຈົ້າ ເຈົ້າ. ໄປ ໄປ. ແມ່ນົກ ໝີຢູ່ນີ້ທັງໝົດນີ້ມີຈັກສາຍພັນແດ່? ທັງໝົດຢູ່ນີ້ ຢູ່ປະເທດລາວມີສອງສາຍພັນເນາະ. ໂດຍ. ແຕ່ວ່າຢູ່ນີ້ມັນມີແຕ່ສາຍພັນດຽວ ຄືໝີດຳ ແລະ ເໝືອຍ ພວກເຮົາບໍ່ມີເນາະ ຢູ່ໃນບ່ອນນີ້. ແຕ່ວ່າໝີທີ່ເຮົາເຫັນຢູ່ຕອນນີ້ກໍຄືໝີດຳ. ເຈົ້າ ແມ່ນ. ນົກ. ເຈົ້າ. ອັນ ຜ່ານມາເຮົາເຫັນເຂົາເຈົ້າກິນສັດປ່າກໍມີຫຼາຍປະເພດ ອັນໝີນີ້ເຂົາເຈົ້າກໍລ່າເພື່ອໄປເປັນອາຫານຢູ່ບໍ່? ກໍມີເນາະ ແຕ່ວ່າສ່ວນຫຼາຍເຂົາເຈົ້າກໍເອົາໄປເຮັດອັນຢາພື້ນເມືອງຈີນເນາະ ທີ່ແຕ່ກີ້ເຂົາເຈົ້າເອົາບີເນາະ ໄປດູດເອົາບີໄປໃສ່ເຮັດກ່ຽວກັບຢາພື້ນເມືອງ. ໂດຍ. ໝີໂຕບັກໃຫຍ່ ຂ້າມັນເພື່ອພຽງແຕ່ເອົາບີນ້ອຍໆ. ແມ່ນແຫຼະ ແຕ່ຕອນນັ້ນເປັນສະໄໝກ່ອນເນາະ ແຕ່ວ່າດຽວນີ້ ໂດຍ ແມ່ນເຂົາເຈົ້າຈະເອົາມັນໄປ ເອົາໝີໄປໃສ່ໃນຄອກ ຄອກນ້ອຍໆ ແລ້ວກໍດູດເອົາບີທຸກໆ 2-3 ມື້ເນາະ. ໂອ້ ຄືວ່າ ກໍຄືເອົາໄປທໍລະມານຈັ່ງຊີ້. ທໍລະມານນະ. ຖືວ່າເຮັດວິທີນັ້ນນີ້ແມ່ນໝີກະຊິບໍ່ເສຍຊີວິດ ແຕ່ວ່າກະເປັນການທໍລະມານໝີ. ທໍລະມານແຫຼະ. ແມ່ນແຫຼະ ຖືວ່າທຸກໆ 2-3 ມື້ຫວາ ທີ່ວ່າເພິ່ນດູດເອົາ. ແມ່ນແຫຼະ. ແຕ່ບາງບ່ອນກໍບໍ່ຢູ່ ບ່ອນຢູ່ກໍບໍ່ຄ່ອຍສະອາດເນາະ ແລ້ວກໍເຄື່ອງມືທີ່ໃຊ້ກັບໝີກໍບໍ່ຄ່ອຍສະອາດ ແລ້ວມັນກໍເຮັດໃຫ້ເກີດການອັກເສບ ແລ້ວມັນກໍຕາຍເນາະ. ຕິດເຊື້ອ ຕິດເຊື້ອ ເຈົ້າ ແມ່ນແຫຼະ. ຂ້ອຍບໍ່ຄິດເລີຍວ່າມະນຸດເຮົາຈະກະທຳສິ່ງໂຫດຮ້າຍໄດ້ຂະໜາດນີ້. ສຸດທ້າຍ ພວກເຮົາກໍໄດ້ກັບນະຄອນຫຼວງວຽງຈັນ ພ້ອມກັບຄວາມຮູ້ທີ່ຫາຢູ່ໃສບໍ່ໄດ້. ຂ້ອຍຄິດວ່າມັນຮອດເວລາແລ້ວແຫຼະ ທີ່ຈະນຳເອົາຄວາມຮູ້ນີ້ມາບອກເລົ່າໃຫ້ກັບຄົນອື່ນໆ. ສຳລັບຄວາມສຳຄັນໃນການອະນຸລັກສັດປ່າທີ່ວ່າພວກເຮົາໄດ້ໄປສຶກສາມາຕົວຈິງແລ້ວກໍຄື ໜຶ່ງ ຫຼັກໆ ຖ້າພວກເຮົາອະນຸລັກສັດປ່າໄວ້ແລ້ວ ຄົນລຸ້ນຫຼັງຂອງພວກເຮົາກໍຈະຮູ້ວ່າ ສັດທີ່ວ່າເຫັນແຕ່ໃນປຶ້ມ ຕົວຈິງມັນເປັນຈັ່ງໃດ ແລະ ສອງມາ ໃນດ້ານຂອງການທ່ອງທ່ຽວກໍຊ່ວຍເຫຼືອທາງດ້ານຂອງ ຄືໃນເຂດອະນຸລັກສັດປ່າເນາະ ທາງປະຊາຊົນທີ່ຢູ່ໃນບ້ານກໍຈະມີວຽກເຮັດງານທຳ ເພາະວ່າໃນການລົງໄປທົວເຂົ້າໄປເບິ່ງຊີ້ ມັນກໍຈະມີເລື່ອງຄ່າໃຊ້ຈ່າຍ ປະຊາຊົນທີ່ຢູ່ໃນເຂດນັ້ນ ຈາກທີ່ບໍ່ເຄີຍຫັນມາເບິ່ງໃສ່ໃຈປ່າຂອງຕົວເອງ ກະຫັນກັບມາໃຫ້ຄວາມສຳຄັນກັບໂຕນີ້ຫຼາຍ. ເຂົາເຈົ້າພະຍາຍາມປົກປັກຮັກສາເຂດຂອງເຂົາເຈົ້າ ແລະ ທີ່ສຳຄັນທີ່ສຸດແມ່ນມັນເປັນບ່ອນທີ່ຫາລ້ຽງເຂົາເຈົ້າໃນການດຳລົງຊີວິດຂອງທຸກໆມື້. ພວກເຮົາຄວນຢຸດລ່າສັດປ່າມາເປັນອາຫານ ແລະ ຄ້າຂາຍ. ສະບາຍດີ My name's Mike Brocklehurst. I'm the Lao project manager for Free the Bears. Free the Bears have been working in Laos now for the last 10 years, and currently at our rescue centre we have 25 Asiatic black bears. It makes me really happy when I see people interested and enjoying the bears, you know, show some interest in them. If you think about it, never buy bear products. If you're ever offered bear paw wine, bear food in a restaurant, or someone offers you a young bear as a pet, please refuse it, because all these things are actually helping the industry and encouraging people to hunt the bears. ຕອນນີ້ພວກເຮົາມາຢູ່ທີ່ເມືອງ ວຽງທອງເນາະ ແຂວງຫົວພັນ ເຊິ່ງວ່າຢູ່ທາງດ້ານຫຼັງຂອງພວກເຮົາກໍຄືບໍ່ນ້ຳຮ້ອນ ເຊິ່ງວ່າມື້ນີ້ກິດຈະກຳການລວກໄຂ່ຂອງເຮົາໄດ້ລວກແນ່ນອນ. ເອົາໄຂ່ມາເບິ່ງກ່ອນ. ໄປເອົາໄຂ່ ໄຂ່ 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 ເມື່ອກີ້ຫາກໍໄປຊື້ໄຂ່ຕະຫຼາດມາເນາະ. ເຈົ້າເນາະ. ມື້ນີ້ກໍຊິພາກັນມາກິນເຂົ້າຢູ່ນີ້ ໄຂ່ ແລະ ແລ້ວກໍທີ່ນີ້ກໍເປັນພໍດີກິນບໍ່ສອນຊ່ຳນີ້? ຄັກສຸດລະຊ່ຳນີ້ ໄດ້ໂປຣຕີນເຕັມທີ່ເລີຍ. ບໍ່ໄຫວ ບໍ່ໄຫວ ນະ ໜຶ່ງ ສອງ ສາມ ແອັກຊັນ. ໂອ້ ຄັກ ຄັກ ຄັກສຸດນີ້. ອີກບໍ່? ຕ້ອງເອົາອີກບໍ່?